ປຸງບ່ອນນີ້ພີ່ນ້ອງ ປັບປຸງບ່ອນເພິ່ນມາລ້າງຖ້ວຍເນາະ ເພາະວ່າບ່ອນນີ້ມັນເປື້ອນແດ່ພີ່ນ້ອງ ນ້ຳມັນຂັງ ຕອນອາບນ້ຳ ຕອນລ້າງຖ້ວຍ. ໃສ່ຫຼາຍ ໃສ່ສີໜາໆກໍໄດ້ ເພື່ອເຮົາອາບນ້ຳ ນ້ຳມັນຊິຊຶມຂຶ້ນມາ. ສັບອອກເລີຍເດີເສືອນີ້ ຫົວນີ້ຮະ ຫົວຫຍ້າ ບ່ອນບ່າວນ້ອຍກັບນ້ອງເສືອເພິ່ນອາບນ້ຳເນາະພີ່ນ້ອງ ເພິ່ນກໍອາບຢູ່ນີ້ແຫຼະ ກາງແຈ້ງເລີຍ ເພາະວ່າຫ້ອງນ້ຳເພິ່ນບໍ່ທັນແລ້ວເລີຍ. ໂອ້ ໜາເນາະ ປຸກໆ ສັບເລິກໆ ພີ່ນ້ອງ. ຕອນນີ້ໃກ້ຊິສຳເລັດແລ້ວເນາະ ຂອງອັນນີ້ແຜນເຮົາ ທຳອິດວ່າສຸກວ່າຊິເທມາໃສ່ນີ້ນຳ ແຕ່ວ່ານ້ອຍໆເພິ່ນວ່າເພິ່ນຍັງຊິເທກັນເປື້ອນຢູ່ເນາະ ກໍເລີຍວ່າບໍ່ໃສ່ກໍໄດ້ ຈັ່ງບໍ່ເປືອງ ເອົາມາໃສ່ບ່ອນເພິ່ນຊິລ້າງຖົງລ້າງຖ້ວຍ ອາບນ້ຳ ອາບໃນ ໃສ່ນົງໃສ່ນ້ຳແຖວນີ້ແຫຼະ ໃສ່ໜາໆໂລດນ້ອຍໆ ນ້ຳມັນອັນນັ້ນ ຕອນເຮົາໃສ່ນ້ຳມັນ ບັດເວລານ້ຳມັນໂຊຍຂຶ້ນມາ ມັນຈັ່ງບໍ່ຖືກ ມັນຈັ່ງບໍ່ເປື້ອນ. ໃສ່ໂລດ. ໂອ້ ກົກບັກຫຸ່ງກໍມີເນາະ. ໃສ່ແຖວໆນີ້ແຫຼະ ກວາດໃສ່ໂລດ. ກົກໃຫຍ່ສັບມັນອອກ. ສ່ວນພື້ນທີ່ຕົງນີ້ພີ່ນ້ອງ ໃກ້ຊິແລ້ວແລ້ວລະ. ອັນນີ້ກໍໃສ່ແຖວໆນີ້ເນາະ ໃສ່ໃຫ້ມັນເຕັມຮອດປະມານແຖວນີ້ລະ ບ່າວສຸກຄິດວ່າ ແຖວໆນີ້ໃສ່ໄປ ເພາະວ່າບ້ານບ່າວນ້ອຍບາງທີເພິ່ນກໍໜ້າຈະໄດ້ກັນເປື້ອນອອກມາຫັ້ນແຫຼະເນາະພີ່ນ້ອງ. ເຂົາຮຽກວ່າກັນເປື້ອນ. ນີ້ພີ່ນ້ອງ ໜ້າຕາດູດີຂຶ້ນຫຼາຍເລີຍແຫຼະເນາະ. ສົມມຸດວ່າອັນອາໂຕ້ກິນເຂົ້າມານັ່ງຢູ່ນີ້ເນາະ ກໍສະບາຍ ບ່ອນນັ່ງກິນກໍສະອາດຂຶ້ນ. ມື້ນີ້ພາກັນເຮັດຫຼາຍຄົນເນາະພີ່ນ້ອງ ເອວາລາວເພິ່ນກໍກັບແຫຼະ ເພິ່ນມີວຽກຕໍ່. ພວກເຮົາກໍພາກັນເຮັດ ມີບ່າວສຸກ ອ້າຍອາກອຍ ນ້ອງເສືອ ບ່າວນ້ອຍເນາະ ພາກັນເຮັດ. ໂອ້ ດຸດັນ ໄມ່ເກງໃຈໃຄ. ມື້ນີ້ຕ້ອງຂອບຄຸນພີ່ເຊນເດີຄັບຜົມ ສຳລັບສະປອນເຊີອັນນີ້ເນາະ ສະປອນເຊີກອງຫີນມາພີ່ນ້ອງ. ບ່າວສຸກກໍໄດ້ເອົາມາຖົມປັບປຸງພື້ນທີ່ບ້ານກະທ່ອມໃຫ້ບ່າວນ້ອຍຢູ່ເນາະພີ່ນ້ອງ. ມັນຊິລົບແລ້ວຫວາ? ແລ້ວຂ້ອຍຊິສວນຊະ. ສະບາຍດີທຸກຄົນ. ອາກອຍເພິ່ນກໍກຳລັງລຸກເນາະພີ່ນ້ອງ ເພິ່ນນອນເວັນ ໄປນອນຢູ່ນີ້ ນອນເສືອບຫຼັບ. ຕົ້ນມະເຄາະ ຕົ້ນມະເຄາະມັນເຢັນເນາະ. ຊິເບິດແລ້ວພີ່ນ້ອງ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ນີ້ແຫຼະ ປັບນີ້ເລີຍ ແຖວນີ້ມັນເປື້ອນແຮງ. ແຖວນີ້ບໍ່ໃສ່ກໍໄດ້ ໃສ່ມັນເປື້ອນ. ປານນັ້ນກໍຍັງຊິຖົມດິນຢູ່ ມັນຊິຖິ້ມ ຖົມຫຍັງ? ຖົມດິນຖົມທາງຂຶ້ນມາໃຫ້ແດ່ ຍັງຊິປັບຢູ່. ໄປໃສ່ບ່ອນເຮົາຢູ່ດີກວ່າ. ເອົາໄວ້ປັບແຖວໜ້າ ເອົາໄວ້ແບບມັນເຫຼືອກະຢ່າມັນ ເຮົາກໍຖິ້ມໄວ້ນີ້ແຫຼະ ບັດເຮົາມີບ່ອນຊິໃສ່ ເຮົາຈັ່ງເອົາໄປໃສ່. ເອົາສ່ຳມັນພໍ ອັນນີ້ເຮົາແຫຼະ. ບັນຍາກາດບ້ານສວນບ່າວນ້ອຍ ມື້ນີ້ຢຸດງານເດີພີ່ນ້ອງ ຊ່າງຢຸດງານ ອີ່ພໍ່ຢຸດງານ ເພາະວ່າມີບຸນບັ້ງໄຟຢູ່ບ້ານນາຂາມ ເພິ່ນໄປຫຼິ້ນບຸນເນາະ. ມື້ອື່ນກະຊິໄດ້ມາຢູ່ບໍ່ ຫຼືວ່າຢຸດອີກບໍ່ຈັກ ເພາະວ່າເພິ່ນຊິແປງຂົວແປງສະພານ. ຊິລົມ ໃຫ້ຝົນຕົກຈັກ ອີຫຍັງ ດິນນີ້ ດິນນີ້ບໍ່? ດິນນີ້ນີ້ບໍ່ລົມນີ້ ດິນໂຕນີ້ນີ້ ດິນມັນເປັນດິນຊາຍ ດິນຊາຍ ຝົນຕົກມາລົດນັ້ນນະກໍຢຽບແມ່ນ ບໍ່ລົມດອກ ມັນບໍ່ໄດ້ລົມ. ຝົນຕົກມາມັນກໍແຈບປຶບບາດດຽວ. ລົດຢຽບແຮງແຈບ. ມັນຊິຕະເລີນແຖວປ່າພຸ້ນ ຕະເລີນ ຕະເລີນແຮງ. ທຸກຄົນນີ້ເຮົາສວນຊ່ອຍກັນກໍໄດ້. ແມ່ນ ໂຕນັ້ນແບບອັນນີ້ແນ່ນອນ ແນ່ນອນ. ແຕ່ວ່າຄັນ ປີ ຂີ້ຕົມໄຫຼອອກໄປເບິດພຸ້ນແຫຼະ. ເຫຼືອແຕ່ໝູ່ຫີນພຸ້ນແຫຼະ. ແນ່ນອນຄືເກົ່າ ມີໄທ. ຕາເວັນຊິຕົກພູແລ້ວ. ດຽວພີ່ນ້ອງ ໜ້ອຍໜຶ່ງເນາະ ຫີນເຮົາໜ້າຈະເຫຼືອ. ເຮົາຊິເອົາໃສ່ຕັ້ງແຕ່ບ່ອນທີ່ເຮົາໃຊ້ຊີວິດໃນປະຈຳວັນເຮົານີ້ແຫຼະເນາະພີ່ນ້ອງ ຍ່າງໄປຍ່າງມາ. ໂອ້ ຕອນນີ້ແບບງາມຂຶ້ນແລ້ວພີ່ນ້ອງ ສວຍງາມມາກ. ແລ້ວຍັງຈະໄດ້ປັບເອົາຂອງເຂົ້າກັບໄປຄືນຢູ່ເນາະ. ນີ້ພີ່ນ້ອງ ສ່ວນບ່ອນນີ້ເຮົາບໍ່ໄດ້ໃສ່ເດີພີ່ນ້ອງ ເພື່ອບ່າວນ້ອຍເພິ່ນຊິເທກັນເປື້ອນເນາະ. ສ່ວນອັນຫີນທີ່ມັນເຫຼືອ ເຮົາກໍຈັ່ງເກັບໄວ້ ເກັບໄວ້ຄິດກ່ອນວ່າຊິໃສ່ຫຍັງ. ອ້າຍດອນວ່າໃສ່ທາງບ່ອນນີ້ນຳແດ່ ນີ້ແຫຼະແຖວນີ້ ເພາະວ່າອ້າຍດອນເພິ່ນວ່າຍາມຝົນມັນບືນ ມັນລົມ ມັນລົມມັນບືນ. ລົດບ່າວດອນຕິດແຕ່ລະປີຢູ່ແຖວນີ້ແຫຼະ ເພິ່ນມາເນາະ. ເພິ່ນເຮັດຕິດລົມ. ມາເບິ່ງກັນວ່າປີນີ້ຊິເປັນຈັ່ງໃດ ຫຼັງຈາກເຮົາເຮັດຖະໜົນໃໝ່ແລ້ວພີ່ນ້ອງ. ບາດເທື່ອຝົນຕົກມາ ມັນກະຊິຄືຊິແຈບຢູ່ ມັນເປັນດິນຊາຍ. ດຶກຕະກອຍ ດຶກ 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 ດຶກ. ແລງສະຫຼອງ ສະຫຼອງຊຸມື້ຢູ່ນະນີ້. ມື້ນີ້ກໍສະຫຼອງແລ້ວເດ້ ຫົວປາ ຫົວປາໜຶ່ງ. ວ່າແຕ່ຮອດຍາມແລງມາສະຫຼອງເນາະ ຈັກວ່າອີ່ຫຍັງ ສະຫຼອງ ສະຫຼອງ. ເສົ້າກໍສະຫຼອງ ດີໃຈກໍສະຫຼອງນະ. ຄັກ. ນີ້ແຫຼະພີ່ນ້ອງ ເສັ້ນທາງທີ່ເຮົານີ້ກໍກັງວົນຢ່າງດຽວກໍຄືຢ້ານດິນມັນສະໄຫຼອອກເນາະ ຖ້າຝົນຕົກພຸ້ນແຫຼະພີ່ນ້ອງ. ຕົວມັນໄຫຼມັນແລ່ນກໍຊິອັນນີ້ບໍ່ ບ່ອນຮ່ອງຕົວນີ້ຈະວ່ານ້ຳໄຫຼລົງມາຈັ່ງຊີ້ບໍ່ຈັກເນາະ ຈືດລົງບ່ອນນີ້ເນາະ ເປັນຕາໄຫຼຢູ່ເນາະ ຄິດວ່າເນາະ. ຫີນເຮົາເຫຼືອຢູ່ພີ່ນ້ອງ ດຽວຈັ່ງເບິ່ງ ຈັ່ງແກ້ໄຂອີກທີໜຶ່ງເນາະ ຄັນຝົນຕົກມາ. ຖ້າເບິ່ງຝົນກ່ອນຊະ ບ່າວສຸກຢາກເຫັນຝົນ ຢາກເຫັນທິດທາງນ້ຳມັນຊິເປັນຈັ່ງໃດ. ຫີນເຮົາເຫຼືອຫຼາຍເດ້ພີ່ນ້ອງເດີ ໃສ່ທາງນີ້ກໍໄດ້ບັກຫຼາຍມັນໄດ໋ນີ້. ໂອ້ ໂອ້ ເພາະວ່າຄັນຊື້ມາໃສ່ທາງນີ້ຈັກລົດເນາະ ຊິພໍ ອ້າຍກອຍຈະວ່າ ຂະໜາດເຮົາໃສ່ອັນນີ້ຍັງໄດ້ບັກຫຼາຍມັນເນາະ. ບ່າວສຸກຄິດວ່າໜ້າຈະ ໜຶ່ງ ສອງລົດ ສາມລົດ ສີ່ຫ້າລົດເນາະ ໜ້າຈະພໍເນາະ. ເພາະວ່າຄັນສົມມຸດວ່າໃສ່ ກໍໜ້າຈະໄດ້ໃສ່ແຖວໆນີ້ເນາະ ສົມມຸດວ່າໃສ່ຫີນ ເພາະວ່າຂ້າງເທິງຂຶ້ນໄປມັນເປັນຫີນຢູ່ແລ້ວພີ່ນ້ອງ ມັນບໍ່ຈຳເປັນເນາະ. ແຖວນີ້ມັນເປັນດິນຊາຍ ຕັ້ງແຕ່ນີ້ແຫຼະ ຮອດແຖວກົກບົກຫັ້ນແຫຼະພີ່ນ້ອງ. ມາຖ້າສວນເທື່ອ ດຽວກູຊິຖອກຢາເອງ. ເບິດແຮງເລີຍເຮີ້ຍໝໍນີ້ ແຮງບໍ່ໄປລະ. ໃຜວ່າມັນບໍ່ໜັກ ໜັກນຳມັນແບບຫັ້ນກໍພໍແຮງລະ ມັນບໍ່ຢາກໄປ. ພໍແລ້ວວ່າຊ່ຳນີ້ ເອົາອີກລົດໜຶ່ງ ເອົາອີກລົດໜຶ່ງ ນີ້ມາໃສ່ບ່ອນນີ້. ເພາະວ່າພໍແລ້ວ. ອູ້ ຖ່າຍຄລິບແລ້ວນະ. ນີ້ທຸກຄົນ ດຽວຊິໃຫ້ເບິ່ງເນາະ ປະມານນີ້ເລີຍ ງາມຂຶ້ນເປັນເທົ່າໃດເນາະ ພີ່ນ້ອງເອີຍ ແບບສະອາດຫູສະອາດຕາ. ເຈົ້າບໍ່ໄດ້ໃສ່ໄມ້ບໍ່? ໃສ່ຢູ່. ໂອ້. ຂອບຄຸນພີ່ເຊນເດີຄັບຜົມ ຂອບຄຸນພີ່ເຊນທາງກຸງເທບເນາະ ສຳລັບສະປອນເຊີຫີນລົດນີ້. ງາມຂຶ້ນແຮງພີ່ນ້ອງ ບັນຍາກາດບ້ານສວນບ່າວນ້ອຍ. ຍັງຂາດແຕ່ຍໍນະ ອໍ. ແມ່ນ ອັນນີ້ນີ້ບໍ່? ບໍ່ເອົາອອກຕິ? ຊິເອົາອອກຢູ່ບໍ່? ເພິ່ນວາງແຜນ ເພິ່ນວາງແຜນຊິເອົາອອກບໍ່? ຍໍໄປທາງພຸ້ນ. ຍໍໄປແລ້ວເຮັດເປັນສາລາຫັ້ນນະ. ເຮັດສາລາ ເຮັດເປັນຖຽງນ້ອຍ ເຮັດເປັນຖຽງນ້ອຍໄວ້ນັ່ງ ເພິ່ນຊິເອົາອອກ. ເອົາສັງກະສີມຸງ ອັນນີ້ຄັນເຮືອນແລ້ວເນາະ. ອ້າວ ວ່າຊິນັ່ງຫຼິ້ນເດ້ຊະ ມັນກໍບໍ່ຮົ່ມແລ້ວ. ເອົາສັງກະສີນີ້ນະ. ໂອ້ ເຮັດເປັນຖຽງເນາະ. ໂອ້ ເຮັດເປັນກະທ່ອມເອົາ. ເອີ ເອົາອັນນີ້ອອກ. ແມ່ນ. ຝົນຕົກຝົນຟ້າກໍຢ່າມັນ. ຢ່າມັນ. ເອີ ນີ້ເດ້ພີ່ນ້ອງ ອັນນີ້ເປັນອານາຈັກແລນຂອງບ່າວນ້ອຍເນາະ. ນີ້ ກ່ອນພີ່ ກ່ອນ ນີ້ພີ່ນ້ອງ ດຽວຊິພາມາເບິ່ງ. ນີ້ຈັກປັບປຸງ ໂອ້ ງາມຂຶ້ນໄດ໋ເນາະ ງາມຂຶ້ນ ດີຂຶ້ນພີ່ນ້ອງ. ດຽວບ່າວສຸກຊິເຍາະໂຕະມາໃສ່ກ່ອນ. ອັນນີ້ຂອງທີ່ເຮົາ ອັນນີ້ຊິຖົມທີຫຼັງ ເພາະວ່າບ່ອນນີ້ທີ່ເຫັນເປັນຈັ່ງຊີ້ ຄືເຈົ້າຂອງເກົ່າເຂົາເຈົ້າຊິເຮັດຫ້ອງນ້ຳພີ່ນ້ອງ. ຕອນເຂົາເຈົ້າຊິຂາຍນາຫັ້ນ ເຂົາເຈົ້າຊິເຮັດຫ້ອງນ້ຳຢູ່ນີ້ ກໍເລີຍຂຸດຫັ້ນນະ. ອັນນີ້ໂຕະກິນເຂົ້າ ໂຕະກິນເຂົ້າທີມງານເຮົາເນາະ. ເອີ ມັນກໍດູດີຂຶ້ນເນາະ. ຈັ່ງຊີ້ ບ່ອນນັ່ງກິນເຂົ້າ ບ່ອນນັ່ງຫຼິ້ນເຮົາກໍ ໂອ້ ງາມຂຶ້ນພີ່ນ້ອງ ບໍ່ໄງ່ບໍ່ຫຍັງເນາະ. ໂອເຄແລ້ວ ບ່ອນນັ່ງຫຼິ້ນເຮົາ ນີ້ ນັ່ງອູ່ນັ່ງຫຍັງກໍສະບາຍເລີຍບັດນີ້ເນາະ. ລອງຈັດເປັນພາບເບິ່ງກ່ອນ. ເອ ບ່າວລາວນີ້ຂຽນນີ້ໃສ່ອີກເນາະ ຊື່ເພິ່ນ ຂອງເອ ບ່າວລາວ ແມ່ນບໍ່? ຄັກເລີຍ ຂອງເອ ບ່າວລາວ ເພິ່ນຂຽນໄວ້ບໍ່? ເອີ ງາມວ່ະເຮີ້ຍ. ໂອ້ ບ້ານສວນບ່າວນ້ອຍ ງາມ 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 ສວຍຂຶ້ນ. ເຮັດເປັນບ້ານສວນແບບມິນິມອລພີ່ນ້ອງ. ໂອ້ ງາມ ງາມ. ໃຫ້ກ້ອຍລອງໄປຖ່າຍບ່ອນຫັ້ນເບິ່ງຫາ ລອງຖ່າຍເຂົ້າມາ. ເອີ ນັ່ງກິນເຂົ້າຊື່ໆ. ໂອ້ ກະເຊັດງາມໆ ເວລາກິນເຂົ້ານີ້ເນາະ. ໂອ້ ງາມໆ. ຂອບຄຸນສະປອນເຊີຫຼາຍໆເດີຄັບຜົມ. ບ້ານສວນງາມຂຶ້ນຫຼາຍເທົ່າເລີຍ. ປັບໃຫ້ມັນດູສະອາດແບບຢູ່ໃນເມືອງ. ເວລາຊິຂຶ້ນນອນກໍບໍ່ໄດ້ຢຽບດິນຂຶ້ນໄປເນາະ. ປົດເກີບກໍສະບາຍເດ້ ຂຶ້ນນອນບ້ານກະທ່ອມເພິ່ນ. ແຕ່ວ່າ ເອີ ແຕ່ວ່າຄືຊິໄດ້ສີດ ເອົານ້ຳຫົດ ເອົານ້ຳມາສີດມັນກໍອັນນີ້. Thank you ເນາະ ປາດ ກໍປະມານນີ້ເລີຍ. ສ່ວນອູ່ສ່ວນຫຍັງເຮົາກໍຜູກນອນສະບາຍເນາະ ແຖວນີ້ລະ. ມັນກໍເປັນສັດເປັນສ່ວນຂຶ້ນ. ສ່ວນຂີ້ເຫຍື້ອຂະຫຍະເຮົາກໍຫາແນວມາໃສ່ດີໆເນາະ ບໍ່ຖິ້ມມົ້ວຄືແຕ່ກ່ອນພີ່ນ້ອງເອີຍ. ເດັກນ້ອຍເຂົາຖິ້ມມົ້ວ ເຂົາຖິ້ມໄປເລີຍ ອາດຈະບໍ່ງາມແດ່. ບ່າວສຸກມາກຳຊັບນຳເນາະ. ເອີ ໃສ່ ເອີ ອັນນີ້ບ່ອນລ້າງມືລ້າງຫຍັງ ເພາະວ່າຕໍ່ນ້ຳມາໄວ້ນີ້. ດຽວແລ້ວກໍຊິລ້າງອີກທີໜຶ່ງດອກພີ່ນ້ອງ. ນີ້ ເວລາເຮົາລ້າງມືລ້າງຂາລ້າງຫຍັງຫະ ມັນກໍຊິບໍ່ເປື້ອນເດ້ພີ່ນ້ອງ. ຫີນອັນນີ້ ຫີນ ນ້ຳມັນກໍຊິຊຶມໄປທາງລຸ່ມນະ ທາງລຸ່ມຫີນນະ. ນີ້ ເຫັນບໍ່? ຄືວ່ານ້ຳມັນອັນນີ້ ມັນກໍຊຶມໄປທາງລຸ່ມຫີນ ເຮົາຢຽບມັນກໍບໍ່ເປື້ອນຂາເປື້ອນແຂ້ງເຮົາພີ່ນ້ອງເອີຍ. ມັນກໍສະອາດຂຶ້ນ. ດຽວຈັ່ງຕໍ່ທໍ່ມາຫົດນ້ຳມັນເນາະ ຫົດນ້ຳໃຫ້ຂີ້ຝຸ່ນມັນລົງ. ສວຍງາມມາກ. ພີ່ນ້ອງ ເຮົາຊິມາຫົດອັນນີ້ເນາະ ຫົດໃຫ້ຂີ້ຝຸ່ນໃນຫີນມັນລົງໄປຂ້າງລຸ່ມ ເພາະວ່າຫີນນັ້ນນີ້ມັນເປັນຝຸ່ນ ເປັນຫີນຝຸ່ນ. ເອີ ຕອນໃດ? ຖ່າຍໂດດໜາ ຖ່າຍແບບໃດຄົນເຂົາກໍເບິ່ງດອກ FC ເຂົາຖ້າເບິ່ງ ເຂົາຖ້າເປັນກຳລັງໃຈໃຫ້. ຂ້ອຍຍັງຖ່າຍຫົກຄລິບ ມື້ນີ້ຂ້ອຍຍັງຖ່າຍຫົກຄລິບ ແລ້ວກໍຖ່າຍຣີວິວອັນນີ້. ຫ້ວຍ ເພາະມັນມີໂອກາດເນາະ ກໍຖ່າຍເອົາໄດ້. ນີ້ພີ່ນ້ອງ ມັນກໍງາມຂຶ້ນໃດ໋ ມັນກໍສະອາດຂຶ້ນເນາະ ມີສັດສ່ວນມີຫຍັງຂຶ້ນ. ບ່າວນ້ອຍເພິ່ນກໍສະດວກສະບາຍບາດນີ້ພີ່ນ້ອງ. ດຽວບ່າວສຸກຊິຫົດເນາະ. ຂອບຄຸນເດີ ນ້ອຍໆ ມາຂອບຄຸນພີ່ເພິ່ນນະ ພີ່ເຊນເນາະ. ຂອບຄຸນພີ່ເຊນນະຄັບ ຂອບຄຸນ ຂອບຄຸນຫຼາຍໆເດີຄັບ ສະປອນເຊີຫີນມາເນາະ. ພີ່ເຊນຄົນໄທບໍ່? ແມ່ນ ເພິ່ນເປັນຄົນກຸງເທບ. ໂອ້ ບຄຸນເດີທີ່ຊັບພອດເນາະ ໃຫ້ອັນ ຊື້ຫີນ ແມ່ນ ເພິ່ນໃຫ້ໃສ່ໜ້າບ້ານເນາະທຸກຄົນ ງາມຂຶ້ນແຮງເນາະ. ບ່າວນ້ອຍຄິດຢາກໄດ້ຢູ່ ແຕ່ວ່າຄືວ່າແລ້ວພຸ້ນແຫຼະ ແລ້ວກໍມີເງິນມີຄຳພຸ້ນແຫຼະ ກໍພໍດີແຫຼະ ອ້າຍເພິ່ນຊື້ໃຫ້ ກໍຂອບຄຸນຫຼາຍໆເດີຄັບ ຂໍໃຫ້ ຊື້ຕູ້ເຢັນນະເຮີ້ຍ ຢູ່ດີມີແຮງ. ບໍ່ເປັນຫຍັງຕິ ເພາະວ່າໃສ່ຫີນ ລ້າງໂຕະເລີຍທຸກ ງ່າຍເນາະທຸກຄົນ ເວລາຝົນຕົກ ໜ້າຝົນມາ ມັນບໍ່ຟົ້ງໃດ໋ ຫີນມັນບໍ່ຟົ້ງ ແລ້ວກໍມັນກໍບໍ່ເປື້ອນທຸກຄົນ. ໂອ້ຍ ສາຍສາກໄຟສູ ຕາຍເດ້ນີ້. ເຫັນບໍ່ ເວລາມັນມີນ້ຳນີ້ ມັນບໍ່ໄດ້ຂຶ້ນມາ ເຫັນບໍ່ ມັນກໍ ມັນຊຶມລົງ. ຄັກໆ ບັນຍາກາດຍາມແລງພີ່ນ້ອງ ນອນຢູ່ອູ່ ບັນຍາກາດດີຄັກເນາະພີ່ນ້ອງ. ກຳລັງຈະເຮັດວຽກແລ້ວກັນ ພວກອ້າຍກ້ອຍເພິ່ນກໍຕໍ່ວຽກອັນນັ້ນເພິ່ນເນາະ ເພິ່ນອັນນັ້ນເຈາະອັນນັ້ນ ພີ່ນ້ອງ. ດຽວມື້ອື່ນຄັນເຮົາມີເວລາ ເຮົາຊິມາຖົມອັນນີ້ໃໝ່ເນາະພີ່ນ້ອງ ຖົມ ເຮົາຈະມາຖົມຫຼຸມຫ້ອງນ້ຳຕົງນີ້ເນາະພີ່ນ້ອງ. ດຽວບ່າວສຸກອັນນີ້ກ່ອນ ເພາະວ່າໜ້າຈະບໍ່ໄດ້ເຮັດຫຍັງແລ້ວເນາະພີ່ນ້ອງ. ຫຼຸມຕົວນີ້ເປັນຫຼຸມຫ້ອງນ້ຳເກົ່າຂອງເຈົ້າຂອງເກົ່າເຂົາແຫຼະ ເຮົາຖິ້ມຂີ້ເຫຍື້ອຂີ້ຫຍັງລົງເນາະ ເຮົາກໍຈູດເນາະພີ່ນ້ອງ. ດຽວອັນນັ້ນຄັນຄົນຄົບດຽວຊິຖົມ ຖົມແລ້ວກໍໃຫ້ມັນເຕັມເນາະ ແລ້ວກໍມັນຈັ່ງມີພື້ນທີ່ໃຊ້ສອຍເພີ່ມຂຶ້ນອີກພີ່ນ້ອງ. ຈະເອົາຫີນເອົາຫຍັງມາໃສ່ ທຳໃຫ້ມັນເຕັມແຖວໆນີ້ພີ່ນ້ອງເອີຍ. ສ່ວນຂີ້ຝົງຂີ້ໄຟກໍປະມານນີ້ເນາະພີ່ນ້ອງ ຂີ້ໄຟກາງແຈ້ງ. ດຽວຄັນມີໂອກາດໃຫ້ບ່າວນ້ອຍເພິ່ນໄປຫາຊື້ຝາກອງແສງເນາະ ມາກັນໃບໄມ້ບໍ່ໃຫ້ມັນຕົກໃສ່ອັນນີ້ເພິ່ນນີ້ແຫຼະ. ມັນເປັນສັດສ່ວນເນາະ ມັນຮົກຫຼາຍເດ້ ວາງຂອງວາງຂອງພີ່ນ້ອງ. ກຳລັງອອກມາຢູ່ເນາະ ກໍຊິອາດຊິຮົກແດ່. ສ່ວນຂະຫຍະກໍຊິບອກກັນເນາະພີ່ນ້ອງ ບໍ່ໃຫ້ຖິ້ມຊະຖິ້ມຊະຄືແຕ່ກ່ອນ. ຄັນບໍ່ມີຄົນບອກກໍບໍ່ຄ່ອຍເປັນລະບຽບປານໃດ. ພີ່ນ້ອງ ຄລິບນີ້ບ່າວສຸກກໍຊິຂໍໂຕອຳລາພາຈາກແລ້ວເດີ. ຂອບຄຸນຫຼາຍໆສຳລັບສະປອນເຊີກິນລົດນີ້ເນາະ ຂອບຄຸນພີ່ເຈມ ຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍ. ເຈີກັນໃໝ່ຄລິບໜ້າ ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກຄົນດິນດີແດ່ເດີພີ່ນ້ອງ. ມື້ນີ້ລົງໄປຫົກຄລິບ ໂອ້ ຫົກຄລິບ ສາມມື້ເນາະ ຫາກໍເຮັດໄດ້ສາມມື້ ພີ່ນ້ອງ ທີ່ວ່າບ່າວສຸກລົງຄລິບຫຼາຍ. ຝາກເປັນກຳລັງໃຈໃຫ້ບ່າວສຸກແດ່ເດີພີ່ນ້ອງ. ພະຍາຍາມຫາເລື່ອງລາວມາຖ່າຍໃຫ້ໜ້າຮັບຊົມຕະຫຼອດໄປເນາະ ແລ້ວກໍຊິພະຍາຍາມຖ່າຍຄລິບຫຼາຍໆ ແຕ່ລະມື້ກໍໄດ້. ບາຍບາຍ.